ຮອດປີໃໝ່ໄດ້ມີຫຼືບໍ່ຂອງຂວັນນະ? ບໍ່ມີຫຍັງນະ. ຮະ? ສາຍເດີພີ່ນ້ອງ. ບໍ່ມີຫຍັງບໍ່ວ່າ ເລັກໆນ້ອຍໆ ບໍ່ມີບໍ່? ເອົາຂອງຂວັນແລກກັນບໍ່ເຮົາປີນີ້? ບໍ່ມີຫຍັງ ມາຮອບໜ້າພຸ້ນແຫຼະເນາະ ອັນໃດທີ່ມັນຂາດມັນເຂີນກໍຈັ່ງວ່າກັນ. ເມືອບ້ານກ່ອນແລ້ວພີ່ນ້ອງ ເຮົາເຫັນຊ່ຳນີ້ກໍຖືໂອເຄແລ້ວ ເພາະວ່າວິດີໂອຄໍໃຫ້ພີ່ໃຫ້ນ້ອງເບິ່ງນຳອີກເນາະ ເມືອບ້ານເຮົາກໍສາມາດອັບເດດເບິ່ງນຳກັນໄດ້ ຖ້າມີຕົວນີ້ນີ້ບໍ່ຍາກ. ເອົາ ພັບໄວ້ເດີຫຼ້າເດີ. ນີ້ແຫຼະ ເອົາໄວ້ໃຊ້ງານອີກ ມັນຍັງໃໝ່ຢູ່ ພັບແລ້ວກໍມັດໄວ້ໃນໃຕ້ຕາລ່າງພຸ້ນແຫຼະ. ເອົາ ບັດນີ້ພີ່ນ້ອງເນາະ ວັນເວລາບໍ່ໄດ້ລໍຖ້າໃຜໃດພີ່ນ້ອງເນາະ. ອັນນີ້ກໍຄືກັນເນາະ ພາບຫຼືວ່າສຽງທີ່ເຮົາຈັບຕາເບິ່ງໃນຕອນນີ້ກໍຄືນີ້ແຫຼະພີ່ນ້ອງເນາະ ຂັ້ນຕອນທີສອງ ມຸງຫຼັງຄາສຳເລັດແລ້ວພີ່ນ້ອງເນາະ. ເຫຼືອແຕ່ຂັ້ນຕອນຕໍ່ໄປກໍປະກອບຊິ້ນສ່ວນໄມ້ຝາຊູຣາເນາະ. ງາມໆ ພີ່ນ້ອງເນາະ ກະ ໂອ້ ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ເຮົາເນາະ ທີ່ຕິດຕາມຮັບຊົມ ກະເພິ່ນກໍບອກວ່າໃຫ້ທາງທີມງານເຮົາເນາະ ຖ້າຊິຊ່ອຍເຫຼືອເຄສຕໍ່ໄປ ກໍເອົາຕົວຢ່າງແບບນີ້ເລີຍວ່າຊັ້ນ. ຖານໝັ້ນຄົງ ຮູບຮ່າງບໍ່ໃຫຍ່ບໍ່ເກີນ ພໍດີພໍງາມເນາະ. ເອົາ ບັດນີ້ກະນັ້ນແຫຼະພີ່ນ້ອງເນາະ ກະໄດ້ວັນເວລາ ເຮົາກໍຊິໄດ້ເດີນທາງເມືອກ່ອນ ບັດນີ້ພີ່ນ້ອງເນາະ ເມືອບ້ານເມືອຊ່ອງ ເມືອຢາມລູກຢາມເຕົ້າພຸ້ນແຫຼະພີ່ນ້ອງເນາະ. ຄິດຮອດຄິດເຖິງແລ້ວບັດນີ້ພີ່ນ້ອງເນາະ. ວ່າຂຶ້ນມາກໍນີ້ແຫຼະພີ່ນ້ອງ ນອກຈາກວຽກງານເນາະ ຕິດຕາມເບິ່ງນຳກັນຈົນຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ຂຸດຫຼຸມຈົນຮອດປັດຈຸບັນໃນຕອນນີ້ພີ່ນ້ອງເນາະ. ກະເອົາ ນີ້ເນາະ ຈັ່ງໃດກໍຂອບມົກຂອບໃຈພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ຕິດຕາມ ແລ້ວກໍຮັບຊົມ ແລ້ວກໍໃຫ້ຄຳແນະນຳແນວສິ່ງດີໆເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກັບສຳລັບທາງສິ່ງທີ່ມັນຂາດຢູ່ ຖ້າວ່າຊ່າງບໍ່ພໍຈັ່ງໃດກໍຈັ່ງວ່າຂຶ້ນມາຮອບໜ້າພຸ້ນແຫຼະພີ່ນ້ອງເນາະ ໃຫ້ເພິ່ນເກັບຕົກໄມ້ຝາຊູຣາ ແລ້ວໄວ້ເຮັດບັນດົກບັນໄດຕໍ່ເຕີມຕົວນີ້ໄປກ່ອນ ແລ້ວກະບານປະຕູເນາະ ຂຶ້ນມາຮອບໜ້າພຸ້ນແຫຼະພີ່ນ້ອງ ຈັ່ງວ່າກັນເນາະ. ງົບທາງໃດເຫຼືອ ທາງໃດມີແດ່ ກໍຊິໄດ້ຊື້ມາໃສ່ຕິດຕັ້ງໃຫ້ແລ້ວເນາະ ຊື້ສີຊື້ຫຍັງມານຳພີ່ນ້ອງເນາະ. ເອົາ ກໍພໍດີມີຂ່າວດີສຳລັບທາງບ່າວຊຽງກັບທາງບ່າວບຸນບ້ານປ່າເນາະ ພີ່ນ້ອງເນາະ. ເດີນທາງກັບເມືອຮອບນີ້ ພໍດີວ່າທາງເອື້ອຍໃຈດີເນາະ ຢູ່ອອສເຕຣເລຍພີ່ນ້ອງເນາະ ມື້ເຊົ້ານີ້ກໍມອບໃຫ້ທາງນ້ອງເຈືອງແລ້ວພີ່ນ້ອງ ລາງວັນ. ອັນນີ້ທາງເອື້ອຍເພິ່ນຝາກເງິນມາໃຫ້ເນາະ ສຳລັບທາງບ່າວຊຽງ ແລ້ວກໍທາງບ່າວບຸນ ເດີນທາງກັບເມືອບ້ານວ່າຊັ້ນເນາະ ຄົນລະ 300,000 ກີບພີ່ນ້ອງເນາະ. ກໍນີ້ແຫຼະ ພໍດີເລີຍ ທາງບ່າວບຸນກໍໄດ້ຊິມອບໃຫ້ທາງບ່າວບຸນເນາະ ແລ້ວກໍເຮົາກໍຊິໄດ້ພາກັນເດີນທາງກັບເມືອບ້ານ. ຂຶ້ນເມືອບ້ານຮອບນີ້ກໍຈັກມື້ແລ້ວພີ່ນ້ອງເນາະ ດຽວເບິ່ງຕົວຈິງນຳກັນອີກເນາະ. ເພາະວ່າບ່າວຊຽງກໍຊິເມືອເຮັດວຽກໃນຄອບຄົວແດ່ເນາະ ອາດຈະໄດ້ໂຍກຍ້າຍເຄື່ອງຂອງຮ້ານຄ້າ ໂຍກຍ້າຍມາຮ້ານໃໝ່ພີ້ແຫຼະພີ່ນ້ອງເນາະ. ວັນທີ 23 ວັນທີ 23 ເປີດເນາະ ເປີດແບບທຳມະດາທົ່ວໄປນີ້ແຫຼະພີ່ນ້ອງ. ຊິໄດ້ໂຍກຍ້າຍມາກໍໄດ້ ເພື່ອເມືອເກັບສີອີກແດ່ ເພາະວ່າສີກໍຍັງບໍ່ທັນໄດ້ແລ້ວ ແລ້ວກໍເມືອເດີນສາຍຟືນສາຍໄຟເນາະ. ເຮັດທາງນີ້ນຳ ແລ້ວກະເບິ່ງທາງຄອບຄົວນຳ ຄືບ່າວຊຽງເວົ້າຫັ້ນແຫຼະພີ່ນ້ອງ. ແຕ່ວ່າເຮົາແບ່ງເວລາເນາະ. ໄປ ແລ້ວກະໃຊ້ທາງນ້ອງອັນນັ້ນເດ້ ມາກິນສົ້ມເຮືອນເອື້ອຍອ່ອນ ກິນສົ້ມ. ໂອ້ ເວົ້າກັບເພິ່ນທ້ອງນີ້ກິນສົ້ມເນາະ. ໂອ້ ແລ້ວນີ້ ກິນສົ້ມກິນແຊວເນາະ. ໂອເຄຊະເນາະ. ອ່ະ ມາພີ້ກ່ອນກໍໄດ້ ອ່ະ ມາຫາບ່າວບຸນກ່ອນກໍໄດ້ລະ ມາພີ້ກໍໄດ້ ດຽວຈັ່ງເຮົາເຂົ້າໄປເບິ່ງພຸ້ນເນາະ. ໄປ ເຮົາໄດ້ວັນເວລານີ້ໄດ໋. ໂດຍ ກໍຈີ້ໄດ໋ນີ້ເນາະ ຄ່ຳໄວຄືຫຍັງນີ້ ໄວດີ ແຕ່ຄົນກໍຍັງເຖົ້າໄວເນາະ. ແປັບດຽວ 3 ໂມງພີ່ນ້ອງເອີຍ ໃກ້ຊິຮອດປີໃໝ່ໄດ໋ ມີຫຼືບໍ່ຂອງຂວັນນະ? ບໍ່ມີຫຍັງນະ. ຮະ? ສາຍເດີພີ່ນ້ອງ. ບໍ່ມີຫຍັງບໍ່ວ່າ ເລັກໆນ້ອຍໆ ບໍ່ມີບໍ່? ເອົາຂອງຂວັນແລກກັນບໍ່ເຮົາປີນີ້? ບໍ່ມີຫຍັງກະ ຈັກຊິຊື້ຫຍັງເດ້ ຂ້ອຍເອົາໃຫ້ເຈົ້າ ເຈົ້າກໍເອົາໃຫ້ຂ້ອຍແບບຊີ້ ເອົາບໍ່? ແຕ່ວ່າມີຫຍັງກໍແລ້ວແຕ່ ແຕ່ວ່າແລ້ວແຕ່ຫັ້ນນະ ປີໃໝ່ເນາະ ເອົາຂວັນເດ້ ເອົາຂວັນປີໃໝ່ບໍ່? ເນາະ. ມັນກໍຄືຢູ່ໄດ໋ ບໍ່ບຸນເດ້ ມັນຕ້ອງມີໄດ໋ແບບນີ້ນະ. ບໍ່ເລັກກໍນ້ອຍຕ້ອງມີໄດ໋. ດຽວໆ ເບິ່ງ ເນາະ. ຂ້ອຍຊິຫໍ່ໃສ່ກ່ອງເດີ. ຫໍ່ໃສ່ຫຍັງ ບໍ່ຫຍັງກໍຢ່ານະ ຂໍໃຫ້ມີເນາະ. ຊິຖືກຊິແພງກໍຢ່າມັນເນາະ. ໂອ້ຍ ບໍ່ກ່ຽວນັ້ນນະ ຂໍໃຫ້ມີ. ຢ່າ ດຽວຂ້ອຍຊິມີເຮັດໃຫ້ເຈົ້າບໍ່ຄາດຄິດຊະ. ເວົ້າໃໝ່ແດ່ ບໍ່ຄາດຄິດຈະບໍ່ ບໍ່ຄາດຄິດ ບໍ່ຄາດຄິດກໍເວົ້າແລ້ວຂ້ອຍ. ເອີຍ ເອົາ ຂໍໃຫ້ມີໄດ໋ພີ່ນ້ອງເນາະ ພອນປີໃໝ່ ຄຳອວຍພອນ ຂອງຂວັນເນາະ ເລັກໆນ້ອຍໆ ໃນຄອບໃນຄົວ ຫຼືວ່າຄົນທີ່ເຮົາຮັກແພງແບ່ງປັນກັນເນາະ ໂດຍທີມງານນີ້ແຫຼະພີ່ນ້ອງເນາະ. ເອົາ ກໍຕິດຕາມຮັບຊົມເບິ່ງນຳກັນ ໃກ້ຈໍຈີ້ແລ້ວປີໃໝ່. ອັນນີ້ບໍ່ແມ່ນເດີ ນີ້ເດີ ຂ້ອຍຊິໄປໃຫ້ ບໍ່ ຂ້ອຍຊິໄປໃຫ້ທາງຫຼານ ທາງນ້ອງພະລັກ. ມາເນາະ ແກະກິນກ່ອນນະ. ເອົາເນາະ ກ່ອນຈະເດີນທາງເນາະ ດຽວມອບລາງວັນກ່ອນ. ໂອ້ ເບິດລະບໍ່ນ້ຳມັນນະ? ຮະ? ເຕີມຈັກເທົ່າໃດແລ້ວ? ໂອ້ ມານີ້ເຕີມສາມສີ່ເທື່ອແລ້ວ ນັບບໍ່ຖ້ວນເລີຍເນາະ ນັບບໍ່ຖ້ວນເລີຍ. ເຕີມແຕ່ນ້ຳມັນແຕ່ລະມື້ນີ້ ສະເພາະອັນເຕີມນ້ຳມັນນີ້ກະ ອັນນີ້ນີ້ເຕີມປະຢັດສຸດເດ້. 500,000 ເຕີມ 500,000 ຂ້ອຍຍັງບໍ່ທັນໄດ້ເຕີມຊ້ຳ. 500,000 ນີ້ສາມເທື່ອ ພໍດີແຫຼະ. ນີ້ກະທາງເອື້ອຍເພິ່ນຝາກມາໃຫ້ ແລ້ວຊິໄດ້ໄປເຕີມ ແລະ 300,000 ຮອດຢູ່ແລ້ວບ້ານພີ່ນ້ອງເນາະ. ໂດຍໆ ຮອດຢູ່ບ້ານ. ໂດຍ ເອົາ ກະຖືວ່າຮັບນຳກັນເລີຍພີ່ນ້ອງເນາະ ຮັບຈາກທາງເອື້ອຍໃຈດີເນາະ ເພິ່ນຝາກມາໃຫ້ພີ່ນ້ອງເອີຍ. ເພິ່ນເປັນຄົນອຸດອນເນາະ. ໂດຍ ເປັນຄົນອຸດອນ ແຕ່ວ່າເພິ່ນວ່າໄດ້ແທັກຫາທາງບ່າວບຸນຢູ່ພີ່ນ້ອງ ແຕ່ວ່ານານແລ້ວ. ບໍ່ຈື່ເລີຍຂ້ອຍ. ໂອ້ ເຮັດຈັ່ງໃດຊິເນາະ ບໍ່ຈື່ກໍບໍ່ເປັນຫຍັງເນາະ. ໂດຍ ແຕ່ວ່າເພິ່ນຈື່ເຮົາພີ່ນ້ອງເນາະ. ມັນຫຼາຍຫັ້ນນະ ເຮົາກໍບໍ່ຮູ້ວ່າໃຜເປັນໃຜເນາະ. ແມ່ນ ໂດຍ ເອົາ ຫັ້ນແຫຼະເນາະ ຄົນລະ 300,000 ບໍ່ຊຽງລະໃສ່ໃນກະເປົາແລ້ວພີ່ນ້ອງ ແຕ່ວ່າຊິໄປເຕີມນ້ຳມັນອອກເມືອນີ້ແຫຼະ ເດີນທາງເນາະ. ໂດຍ ອ່ະ ເອົາ ຂອບໃຈຫຼາຍໆເນາະ. ໂດຍ ອ່ະ ພີ່ນ້ອງເນາະ ກະ ເດີ ເດີເນາະ. ເບິ່ງເດີ ອ່ະ ຂອບໃຈທາງເອື້ອຍເພິ່ນແດ່ເນາະ. ໂດຍ ນິບ ໆ ລົງກັນເດ້ ບໍ່ລົງເນາະ ເນາະ. ເອົາ ຈັ່ງໃດກະຂອບອົກຂອບໃຈທາງເອື້ອຍ ເອື້ອຍຫຍັງ? ຊື່ລະໄມບໍ່? ຊື່ລະໄມ ລະໄມເນາະ ຊື່ເພັດເນາະ. ອໍ ຊື່ລະໄມ. ຈັ່ງໃດກະຂອບຄຸນຂອບຄຸນທາງເອື້ອຍຫຼາຍໆເນາະ ຂໍໃຫ້ເອື້ອຍຢູ່ດີມີແຮງເດີເນາະ ບໍ່ວ່າຊິເດີນທາງໄປໃສມາໃສກະໃຫ້ຕະຫຼອດປອດໄພເນາະ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກພ້ອມດ້ວຍຄອບຄົວ. ປີໃໝ່ນີ້ກໍຂໍໃຫ້ພົບເຈີແຕ່ສິ່ງດີໆເນາະ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ໄປຮອດຈອດເຖິງເນາະ. ກໍບໍ່ມີຫຍັງ ບ່າວບຸນກໍໄດ້ອວຍພອນອວຍໄຊໃຫ້ເອື້ອຍເພິ່ນຢູ່ດີມີແຮງເນາະ. ໂດຍ ເອົາ ສາທຸເນາະ. ເອົາ ກະເດີນທາງພີ່ນ້ອງເນາະ ຈັກຊິຮອດຈັກໂມງແລ້ວ. ວ່າເຮົາກໍຊິລໍວຽກລໍງານເບິ່ງນຳແດ່ ຖ້າພົບເຈີກໍຈັ່ງອັນນີ້ເນາະ ເອົາງານນຳ. ວ່າຊິໄປຫານ້ອງມາຍນ້ອງທາຍ ບໍ່ຮູ້ວ່າຊິຢູ່ບໍ່ນີ້ ໄປຢ້ຽມໄປຢາມກ່ອນກັບນະ. ໂອ້ ເລື່ອງນ້ອງມາຍນ້ອງທາຍນີ້ ແຕ່ຊ່ວງເວລານີ້ນີ້ຍາກເດ້. ຕ້ອງຄ່ຳເນາະ ຕ້ອງຄ່ຳມືດເດ້. ຊ່ວງນີ້ນ້ອງເພິ່ນໄປເອົາແຮງຂຸດມັນຂຸດຫຍັງ ເອົາແຮງແລ້ວກໍກົນມັນເຮົານີ້ຈັກ ແມ່ນ ກົນມັນກໍແມ່ນເນາະ. ມື້ນັ້ນລາວມີມັນເດ້. ອ່ະເນາະ ດຽວເຮົາຄຸຍທາງນີ້ກ່ອນ ບັດນີ້ກໍຂຶ້ນມາຮອບໜ້າພຸ້ນແຫຼະເນາະ. ອັນໃດທີ່ມັນຂາດມັນເຂີນກໍຈັ່ງວ່າກັນ. ເມືອບ້ານກ່ອນແລ້ວພີ່ນ້ອງ ເຮົາເຫັນຊ່ຳນີ້ກໍຖືໂອເຄແລ້ວ ເພາະວ່າມື້ດີມື້ງາມນີ້ເອົາຫຼັງປີໜ້າຊະເນາະ. ແມ່ນໆ ປີໃໝ່ພີ່ນ້ອງ ຮັບປີໃໝ່ຊະ. ໂອ້ ງາມເລີຍນະ ງາມເລີຍ ພໍດີ ໃຫຍ່ບໍ່ເກີນເນາະ ພໍດີ ພໍດີງາມ ເປັນໜ້າຖາວອນ ແລ້ວກໍຊົງກໍງາມອີກ. ດີແລ້ວນີ້ ດີຢູ່ເນາະ ງາມຫຼາຍ ງາມຫຼາຍ. ມາຈັ່ງຄຸຍນຳກັນອີກເນາະ. ໂດຍ ໄປຊະເດີບ່າວບຸນເດີ. ໂດຍ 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 ເບິ່ງທາງອາເຈືອງເພິ່ນເກັບກວາດໄມ້ຫຍັງຕ່າງໆກ່ອນ ແລ້ວກໍຊິບອກນ້ອງໆເພິ່ນກໍຊິໄດ້ເດີນທາງ ແລ້ວບອກທາງຊ່າງເຮົານຳເນາະ. ໂດຍ ໂດຍ ໄປເນາະ ໄປ ເອົາ ສະບາຍດີເດີພີ່ນ້ອງເນາະ. ໄປ ໄປ ເອົາ ຈະບໍ່ຍິນສຽງໃຊ່ບໍ່ຈັກ ຮ້ອຍໄປຈັກ. ໂອ້ຍ ໄປ ເອົາລະພີ່ນ້ອງເນາະ. ໂອ້ຍ ຄັກໆ ບາດນີ້ ຊ່າງເຮົາບາດນີ້ເນາະ ໜຶ້ງໄກ່ໃຕ້ນ້ຳມື້ວານນີ້ຄັກຂະໜາດເລີຍ. ໂດຍ ເອົາເປັນຮອບໜ້າກ່ອນເນາະ ຂຶ້ນມາຮອບໜ້າກ່ອນຈັ່ງອັນນີ້ພີ່ນ້ອງເອີຍ. ທັນແລ້ວຮອບນີ້ເນາະ. ເອົາ ສະບາຍດີເນາະທາງ ໂດຍ ສະບາຍດີ ເຈືອງເນາະ. ໂອ້ຍ ເອົາຂະໜົມ ໂດຍ ຂອບໃຈ ມາຝາກທາງຫຼານນ້ອຍ ໄປກິນສົ້ມກິນແຊວແລ້ວເນາະ. ໂດຍ ນະ ວັນນີ້ອາ ຈະໄດ້ຂຶ້ນຫຼັງຄາເນາະ. ດຽວຖາມທາງຊ່າງເພິ່ນ ເຈົ້າວ່າມື້ອື່ນນີ້ເຈົ້າວ່າຊິໄດ້ເຂົ້າຝາໄມ້ຊະລາບໍ່ຈັກເນາະ. ໄປເກັບກວາດໂລດຫຼ້າ ໄມ້ໄຟວົງໄຟບັດຕົວນະ ໃຫ້ມັນສະອາດສະອ້ານໄປນຳເນາະ. ໂດຍ. ເສດໄມ້ນີ້ເດ້ນີ້ ຈຸຟືນ ໂອ້ ຄັກເລີຍນີ້. ໂດຍ. ວົງຜ້າບັດເກັບໄວ້ເນາະ ເປັນໄມ້ເປັນຕອກ ຮຽບຮ້ອຍຊ່າງເນາະ. ໂອ້ ແລ້ວນີ້ ລະວັງແຕ່ຕະປູຫັ້ນແຫຼະເນາະ. ໂດຍ. ເປັນພວກຕະປູນະ ມັນຫຼາຍນີ້. ເອົາລະ ເອົາໄວ້ ເອົາໄວ້ເຮັດອັນນີ້ເນາະ ເອົາໄວ້ຕໍ່ຫ້ອງນ້ຳເດີ. ໂດຍ. ເທື່ອມີງົບມາເພີ່ມ ເຮັດຫ້ອງນ້ຳໃຫ້ ເຮັດຂອບຫ້ອງນ້ຳ ມັນຈະງາມ. ໄປກ່ອນ ເອົາຄາດຫັ້ນນະເຈືອ ໄປເອົາຄາດຫັ້ນລະ ນີ້ມາກວດໝ່ອງນີ້ ໄປ ມາກວດໝ່ອງຄາດ ມາກວດຕ້ອງເກັບໄມ້ ໂດຍ ຕົວນີ້ເນາະ ມັນຊິຄັກແທ້ເບິ່ງ. ໂອ້ ເນາະ ແລ້ວນີ້ກໍພີ່ນ້ອງເອີຍ ຕຸ່ມເຕົ້ານ້ຳເນາະ ເຕົ້າເງິນເຕົ້າຄຳ. ເນາະ ເພາະວ່າໄມ້ເຮົາເບິດແລ້ວ ເກັບເຄຍໂລດລະ. ໂດຍ ອັນໂຕນີ້ເຈົ້າກໍໂຍນໆໄປພຸ້ນກໍໄດ້ ແລ້ວຈະກວດ. ໂຕນີ້ເອົາໄວ້ຍຸ ໂຕນີ້ກໍແຍກເອົາ. ໂດຍ ເອົາໄວ້ ພວກໄມ້ຍາວນີ້ແຫຼະ ໄປໂຍນໄປພຸ້ນ. ເບິ່ງຕະປູນຳ ໂຕໃດມັນກໍເກັບນຳເດີ ມັນເຮຍໝົດ. ໄວ້ລະ. ມີຕະປູກໍເກັບໃສ່ຖົງໄວ້ ຕະປູ ໂດຍ ລຽງໄວ້ເນາະ ກວດໆໄປພຸ້ນລະ. ໂອ້ ນີ້ຂາຍໄດ້ເດ້ນີ້ເນາະ. ໂດຍ. ນີ້ຕະປູນີ້ ຕົວນັ້ນມັນກໍໂຍນໄປພຸ້ນ ແລ້ວຈັ່ງເກັບອີກເທື່ອໜຶ່ງ. ໂດຍ. ເອົາລະ ພໍດີພໍງາມ ສັງກະສີເຮົາ. ໂອ້ ເອົາສ່ຳນີ້ແຫຼະພີ່ນ້ອງ ເອົາໄວ້ເນາະ ເກັບໄວ້ຂອບມັນນີ້ ຈັ່ງເທື່ອອັນນີ້ແຫຼະເນາະ ອະນາຄົດ ມີຜູ້ໃຫຍ່ຕໍ່ເຕີມເຮັດຫ້ອງນ້ຳຫ້ອງໃນໃຫ້ລາວ ກໍຊິໄດ້ເອົາສັງກະສີຕົວນີ້ເຮັດຂອບ. ເປັນໄມ້ແລ້ວກໍຈັ່ງເກັບເອົາ. ປູບໍ່? ໃບໄມ້ໄຜ່ນີ້ຈັກມາແຕ່ໃສເນາະ ຄືວ່າກວດໄປເທື່ອໜຶ່ງແລ້ວເນາະ. ຕົວນີ້ບໍ່? ຕົວນີ້ນີ້ຄັນຈູດນີ້ໄໝ້ເບິດແລ້ວແຖວນີ້ເນາະ. ໂດຍ ຢ່າແຫຼະ ບໍ່ຈູດກໍໄດ້ ໃຫ້ມັນແຫ້ວລົງເນາະ. ໂດຍ ຈູດກໍໄດ້. ລະຫວ່າງອ້າຍບໍ່ມາເຈົ້າກໍນີ້ແຫຼະ ເກັບກວາດໄປເດີຫຼ້າເດີ. ໂດຍ ກວາດໄປແລ້ວກໍເຮັດວຽກຊ່ອຍຊ່າງຊ່ອຍຫຍັງເພິ່ນ ປົກກະຕິຄືເຈົ້າຢູ່ຫັ້ນແຫຼະ. ໂດຍ ຍາມລອກເມືອບ້ານ ຄັນມີຫຍັງດຽວອ້າຍໂທຫາເດີ. ໂດຍ ດຽວໂທຫຼິ້ນນຳ ເພາະວ່າເຮົາມີເຟສມີຫຍັງ ມີເບີໂທຢູ່. ໂດຍ ຍາກດອກບັດນີ້ ໂທຫຼິ້ນນຳ ດຽວອັບເດດ ດຽວຖ່າຍວິດີໂອຄໍໃຫ້ພີ່ໃຫ້ນ້ອງເບິ່ງນຳອີກເນາະ. ເມືອບ້ານເຮົາກໍສາມາດອັບເດດເບິ່ງນຳກັນໄດ້ ຖ້າມີຕົວນີ້ນີ້ບໍ່ຍາກ. ເສດໄມ້ເສດຫຍັງ. ໂລເທົ່າໃດນີ້ກໍເນາະ? ໂດຍ ແພງຢູ່ເດ້ນີ້. ເກັບໄວ້ ຫາກະເປົາມາໃສ່ເນາະ. ໂດຍ ບໍ່ແລ້ວກໍຂາຍໃຫ້ຫວຽດ ເກັບໄວ້ທັງກວດທັງແກ້ວ ເປັນເງິນເບິດ. ເນາະ ກວດບໍ່ເນາະ. ຮຽບຮ້ອຍແລ້ວເນາະເຮົາ. ກຳລັງຍິງໂຕປິດ ໂຕກັນສາດ. ທຸບໃສ່ເນາະ. ເອົາກະເປົາມາໃສ່. ໂດຍ ກະເປົາຍັດໆໃສ່ເຕັມກະສອບນີ້. ໂອ້ ເພື່ອເຮືອນແລ້ວນີ້ໄດ້ຫຼາຍເຕີບເດ້ນີ້. ໂດຍ ນະເນາະ ກະວຽກໄປນຳ ພູດຄຸຍກັນໄປນຳເນາະ. ເຂົ້າຝາພຸ້ນແຫຼະນີ້ ຈັ່ງຊິງາມ. ມື້ອື່ນບໍ່ຊ່າງເຂົ້າຝາ? ມື້ອື່ນເນາະ. ມື້ນີ້ຍຸຕິສ່ຳນີ້ກ່ອນບໍ່? ໂອ້ ເອົາຊະເນາະ ພໍດີແລ້ວ ທາງເຊົາເມື່ອຍນຳແດ່ເນາະ ແລ້ວກໍພັກຜ່ອນນຳ ມື້ອື່ນຈັ່ງເລີ່ມໃໝ່ເລີຍພີ່ນ້ອງເອີຍ. ເອົາສັງກະສີກໍແລ້ວແຫຼະ. ໂອ້ ຍັງນະ. ໂອ້ ໂອ້ ເບິ່ງໄດ ເບິ່ງໄດ ເອັດ ຄຸເຫຍື່ອຍໂລດ. ໃຜນະ? ໂອ້ຍ ເບິ່ງໄດ ບໍ່ແມ່ນຄົນນັ້ນຢຽບຜັກ ຮອຍຕີນໃຫຍ່ຫັ້ນບໍ່ຈັກ ເຈິງ. ມາຫາບ່າວບຸນບໍ່? ຫັ້ນ ຮະ ໂອ້ ລາວມັກຟ້ອນເດ້ພໍ່ໃຫຍ່ນີ້ນະ. ລາວມີໝໍລຳໄດ໋ນີ້ນະ ມີ MP3 ໄດ໋ນີ້ນະ. ໄປຊຸລະ ແກ ຈຳໄດ້. ໂອ້ ນຶກວ່າເຊວ ເນາະ ມັນຍ່າງຮອບທີບເດ້ນີ້ນະ. ໂດຍ ແມ່ນບໍ່? ໂດຍ. ລາວມາແຕ່ໃສນີ້ເຈືອງ? ຈັກລະ ລະບ້ານຢູ່ບ້ານພະລອງ. ຢູ່ບ້ານພະລອງ. ໂດຍ. ຮູ້ຈັກກັນບໍ່? ແຕ່ວ່າລາວເປັນອັນນັ້ນ ເປັນລູກອ້າຍ ລູກອ້າຍ ລູກເອື້ອຍທາງເມຍອ້າຍຂ້ອຍຫັ້ນເດ້. ອໍ ແຕ່ວ່າຮູ້ຈັກກັນແມ່ນບໍ່? ໂດຍ. ອໍ ໂອເຄ ໃຄຢູ່ຊະ. ແມ່ນບໍ່? ເອົາ ເກັ່ງອີ່ຫຼີ ເຮົາເວົ້າບໍ່ຜິດນີ້ ບໍ່ຜິດ ເກັ່ງອີ່ຫຼີ. ເອົາຊະເນາະ ທັກທາຍກັນເນາະ ເພິ່ນຮູ້ຈັກເປັນຍາດພີ່ນ້ອງເນາະ. ໂດຍ. ບໍ່ແມ່ນ ເປັນທາງ ເປັນທາງອ້າຍນ້ອງ ທາງເມຍອ້າຍຂ້ອຍຫັ້ນໄດ້ປະກັນເດ້. ແຕ່ລາວກໍແບບເປັນຄົນແບບ ເປັນຄົນທາງນັ້ນເນາະ. ແມ່ນ. ແຕ່ວ່າລາວໄປມາຫາສູ່ຊິ. ໂດຍ. ແຕ່ວ່າລາວກໍເປັນແບບຄົນບໍ່ດີແດ່. ໄປຕະຫຼອດເນາະ. ໂດຍ. ລາວກໍໄປແບບນີ້ແຫຼະ. ເອົາ ຈັ່ງໃດກໍເນາະ ຄືວ່າ ມີແຕ່ລາວໄປ ບໍ່ໄດ້ເຮັດຫຍັງລາວ. ສ່ວນຫຼາຍນີ້ຊິເຫັນລາວມັກຖື MP3 ຮ້ອງເພງ ມ່ວນເດ້ ລາວມັກມ່ວນ. ເອົາ ສະບາຍດີເນາະ. ສະບາຍດີ. ແຕ່ພະລັກນອນລະ. ເອົາ ນອນລະ. ເອົາ ອາຫານໃຫ້ກິນໃຫ້ຢູ່ນະ ເຮົາບັດພຸ້ນແຫຼະພີ່ນ້ອງ ຂຶ້ນມາຮອບໜ້າພຸ້ນແຫຼະ ຈັ່ງຊິມາຊຸມນຸມນຳກັນໃໝ່ອີກ. ໂດຍ. ໂອ້ ນະ ມື້ນີ້ກໍວ່າ ແລະ ຊ່າງນີ້ກໍຊິຍຸຕິແລ້ວ ເພາະວ່າເບິດວຽກແລ້ວ. ໂດຍ. ເພາະວ່າມື້ອື່ນເພິ່ນຊິໄດ້ມາເຂົ້າຜາຕົວນີ້. ໂດຍ. ເພິ່ນ ມັນໃຫ້ເພິ່ນຈົບວຽກຕົວນີ້ນະ ຄັນຊິວ່າ ຄືມື້ນີ້ນະ ຫຼັງຄາເນາະ ແລ້ວ. ໂດຍ. ຄົບເສັດໄປເລີຍ ມັນກໍຊິໄດ້ເດີນທາງເມືອ ແລ້ວກໍມື້ອື່ນຈັ່ງວ່າອັນນີ້ ເຈົ້າມີຫຍັງເຈົ້າກໍເກັບກວດໄປຫັ້ນແຫຼະເດີ. ໂດຍ. ກໍເຮັດໄປ ຫຼືວ່າມີວຽກນຳມາໄປຂຶ້ນກ້ວຍຂຶ້ນຫຍັງກໍໄປເລື້ອຍໆກໍໄດ້ເນາະ. ໂດຍ. ວຽກເຮັດງານໄປ ລະຫວ່າງຊ່າງບໍ່ຢູ່ເນາະ ບາງເທື່ອກໍທີມງານມາຢ້ຽມມາຢາມຫັ້ນນະ. ໂດຍ. ກັນ. ນັ້ນແຫຼະ ເປັນເຄື່ອງອຸປະກອນເອົາເຂົ້າໄວ້ໃນໂລດລະເດີ. ໂດຍ. ຂອງຊ່າງຢ່າໄປໄວ້ນອກເດ້. ແລ້ວກໍເຮົາລັອກໄວ້ເນາະ ເປັນສະຫວ່ານ ເປັນພວກນັອດພວກຫຍັງນີ້ແຫຼະເນາະ. ໂດຍ. ອ້າຍໄປສັງຕັບຊິບາດ ບຸນມາເຮົາເວີຍ ຕັບເຮົາເນາະ ຄື ໄປເນາະ ແລ້ວເຮົາບາດນີ້ເນາະ ຮຽບຮ້ອຍ. ຊົງນີ້ ນີ້ແຫຼະພີ່ນ້ອງ ລົງໂຄງຫຼັງຄາເນາະ ແບບນີ້ເລີຍ ຮຽນຕັບເລີຍ ປ່ຽນແບບລົງຊົງຫຼັງຄາສະໄຕໃໝ່ເນາະ ສະໄຕໃໝ່ທີ່ເຮົາຄິດ ພີ່ນ້ອງ ວ່າຊິເຮັດແບບໃດ ກໍປຶກສາກັບທາງທີມງານ ຫຼາຍຄູ່ຫຼາຍຄົນເນາະ. ຫຼັງຄາທາງໜ້າກໍ 2 ແມັດ 70 ເຊັນ ທາງຫຼັງນີ້ 7 ແມັດ 20 ເນັ້ນໃຫ້ພີ່ນ້ອງເນາະ. ໂອ້ຍ ງາມໆ ພີ່ນ້ອງເນາະ ສຸດໆ ເລີຍລະ. ນ້ອງເພິ່ນກຳລັງພາກັນມ້ຽນບົວລະບັດ ເກັບມ້ຽນຫຍັງຕ່າງໆ ນີ້ໄດ້. ເອົາ ພັບໄວ້ແລ້ວລະເດີ ນີ້ແຫຼະ ເອົາໄວ້ໃຊ້ງານອີກ ມັນຍັງໃໝ່ຢູ່ ພັບແລ້ວກໍມັດໄວ້ໃນໃຕ້ຕາລ່າງພຸ້ນແຫຼະ ໄວ້ ນີ້ແຫຼະ ເສດໄມ້ເສດຫຍັງເອົາໄວ້ຈຸ. ໂດຍ. ປະຢັດ ເຈົ້າໄປຫາພື້ນອີກຫຼາຍເດ້ນີ້. ໂດຍ. ໄວ້ເນາະ ຈຸນີ້ ປ້າ ແມ່ນເວົ້າດອກ ໄມ້ພວກນີ້ນີ້ ໄມ້ຍາງ ໄມ້ຫຍັງນີ້. ໂອ້ຍເນາະ ຄັນບໍ່ໄດ້ເມືອນີ້ ໂອ້ຍ ຊື້ໜັງມາຈີ່ນະກັບຊ່າງໄດ້ນີ້ພີ່ນ້ອງ. ໂດຍ. ແຕ່ຫາກ ໂອ້ຍເນາະ ຄືເວົ້າແຫຼະເນາະ ວັນເວລາເຮົາກໍຕ້ອງຈຳເປັນຕ້ອງຈາກ. ອ່ະ ຊະເນາະ ອາເຈືອງເດີ. ໂດຍ. ມີແຕ່ວ່າຄ່ອຍເຮັດໄປບາດນີ້ເນາະ. ໂດຍ. ເອົາ ອ້າຍຊິໄດ້ເດີນທາງກ່ອນບາດນີ້ເດີ. ໂດຍ. ເອົາເນາະ ລາພີ່ລານ້ອງກ່ອນ. ສະບາຍດີ. ໂອເຄ ດຽວເມືອບ້ານແລ້ວຊິໂທຫາ. ໂດຍ. ເຕີມເນັດແດ່ເດີ. ໂດຍ. ໂອເຄ ເອົາໄມ້ມາ ດຽວຊິຍ່າງຂຶ້ນໄປເບິ່ງເທິງຢູ່ຈັກໜ້ອຍພີ່ນ້ອງ. ໄຟມອດແລ້ວບໍ່ເຈືອງ? ຫຼື ຫຼືວ່າຊ່າງຢາກຈີ່ໜັງບໍ່? ຈີ່ໜັງເຂັມບໍ່? ເອົາ ມາເບິ່ງເທິງພີ້ເນາະ. ໂຕນີ້ກໍຊິໃສ່ລະແນງພີ່ນ້ອງ ປະມານ 3 ຫຼືວ່າ 4 ເສັ້ນ ປະມານນີ້ແຫຼະເນາະ. ທາງຊ່າງເພິ່ນກໍຮັບຮູ້ໝົດແລ້ວ ບໍ່ສຽງແນະນຳເພິ່ນ. ມີແຕ່ວ່າດຽວໂຕນີ້ກັ້ນຫ້ອງປະຕູຢູ່ພຸ້ນ. ລູກຕິ່ງໂຄ້ງມານີ້ ໂຕແອວ ລະບຽງ ໜ້າຕ່າງເປີດມານີ້ ປິດມານີ້. ໂອ້ ຄັກເລີຍພີ່ນ້ອງເນາະ ຄັນຊິເວົ້າກະງາມເນາະ ໃນການຈັດແຈງ ໃນການເຮັດວຽກເຮັດງານຊີ້ນີ້ ບໍ່ສຽງນີ້ ຄືຈັກແນວໃດພີ່ນ້ອງ ຖ້າໄດ້ເຮັດແລ້ວນີ້ ຄືວ່າເຮົາຢາກເຮັດໄປຕາມຂັ້ນຕອນນະພີ່ນ້ອງເອີຍເນາະ. ແລ້ວກໍຢາກເກັບລາຍລະອຽດແດ່ຈັກໜ້ອຍ ແລ້ວກໍເວົ້າຫຼາຍແດ່ຈັກໜ້ອຍພີ່ນ້ອງ. ແຕ່ວ່າຖ້າກິນຫຼາຍແລ້ວນີ້ ອີ່ມແລ້ວກໍບໍ່ຢາກເວົ້າແລ້ວບາດນີ້ ມັນຊິເປັນແນວນີ້ເດ້ພີ່ນ້ອງເນາະ. ເອົາ ບາດນີ້ພີ່ນ້ອງເນາະ ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງ FC ເຮົາກ່ອນເດີພີ່ນ້ອງເນາະ. ເດີນທາງກ່ອນບາດນີ້ພີ່ນ້ອງເນາະ ພົບເຈີກັນຢູ່ບ້ານບາດນີ້ພີ່ນ້ອງເນາະ. ມີຫຍັງເພີ່ມເຕີມ ດຽວເຊີງແຈ້ງຢູ່ບ້ານອີກເນາະ. ຍັງວ່າຈັ່ງຄຸຍນຳກັນບາດນີ້ເນາະ. ເດີນທາງຂຶ້ນມາຮອບນີ້ກໍນີ້ແຫຼະພີ່ນ້ອງເນາະ ເພື່ອຄວາມສຳເລັດ ອັບເດດໃຫ້ພີ່ໃຫ້ນ້ອງ ແລ້ວກໍທາງຜູ້ໃຫຍ່ທີ່ເພິ່ນມອບໝາຍມອບງານໃຫ້ເນາະ. ຖືວ່າເຮົາເຮັດໄປຊ່ຳນີ້ແລ້ວກໍບໍ່ສຽງກໍດີໃຈແລ້ວພີ່ນ້ອງເອີຍເນາະ. ມີແຕ່ວ່າຂຶ້ນມາຮອບໜ້າ ແລ້ວເບິ່ງຄວາມສຳເລັດນຳກັນ 100% ບາດນີ້ພີ່ນ້ອງເນາະ. ຫຼືວ່າຖ້າມີຫຍັງເພີ່ມເຕີມຢ່າງອື່ນຢ່າງຫຍັງ ເຮົາກໍຈັ່ງວ່າຈັ່ງຄຸຍນຳກັນອີກເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຂອບມົກຂອບໃຈ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດເນາະ ທີ່ຕິດຕາມຮັບຊົມເນາະ ເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ໄປເນາະ ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ ເຈີກັນຢູ່ບ້ານເນາະ. ສະບາຍດີ.